ບາຍດີໝົດທຸກຄົນ. ອັນນີ້ເອື້ອຍຂອງເຮົາຊື່ຈັນສະຫວ່າງ ອິນຊີຊຽງໃໝ່. ລາວຢູ່ວໍຊິງຕັນ ດີຊີ. ພວກເຮົາມາຢາມລາວມື້ວານນີ້ ມາເບິ່ງ Cherry Blossom ແລະ ລາວຖືໂອກາດມາເຮັດສົ້ມໝູໃຫ້ເຮົາກິນ ແລ້ວກະເອົາເມືອໃຫ້ແມ່ກິນນຳກັນ. ອັນນີ້ລາວກຳລັງຫໍ່ສົ້ມໝູ ສົ້ມໝູນີ້ວາງຢູ່ໃນຫັ້ນມີຫຍັງແດ່? ສົ້ມໝູກະມີ ຊີ້ນໝູ ແລ້ວກະໜັງໝູ ແລ້ວກະເຂົ້າຂົ້ວເຫຼືອງ ແລ້ວກະຂົ້ວນ້ຳປາໃສ່. ຂົ້ວນ້ຳປາຫວາ? ຕົ້ມນ້ຳປາໃສ່. ເອີ ຕົ້ມໃສ່. ແລ້ວກະມີແຕ່ ຄັ້ນທຳມະດາແຫຼະ. ຄັ້ນຈັກຊົ່ວໂມງ? ໂອ້ຍ ບຶດດຽວ. ບຶດດຽວ. ໂອ້ ໂອເຄ. ແປວ່າເຄື່ອງປຸງນີ້ມີສົ້ມໝູ ຊີ້ນໝູ ຊີ້ນໝູເຮົາຊື້ເອງເນາະ ຊີ້ນໝູສົດ ແລະເຮົາເອົາມາຝາກເອງ ລ້າງ ແລະເຮົາມາຝາກ ແມ່ນບໍ່? ເຮົາຊອຍ ແລ້ວກະຝາກບົດ ແລ້ວກະໜັງໝູ ເຮົາຊື້ຢູ່ໃນຮ້ານບໍ່? ເຮົາແຊ່ສາກ່ອນ ແຊ່ແລ້ວກະເອົາມາເຮັດໃຫ້ມັນແຫ້ງແມ່ນບໍ່? ມາລ້າງ ແຊ່ແລ້ວກະລ້າງ ແລ້ວກະເຊັດຈົນກວ່າມັນແຫ້ງ ແລ້ວກະມາບີບ ມາຄັ້ນໃສ່ນຳກັນ ແລ້ວກະຄັ້ນໃສ່ ມາຊາວໃສ່ກັບເຂົ້າຂົ້ວເຫຼືອງ ໃສ່ເຂົ້າຂົ້ວເຫຼືອງ. ເຂົ້າຂົ້ວເຫຼືອງນີ້ແມ່ນເຂົ້າຈ້າວ ເຂົ້າຈ້າວເຮົາຂົ້ວເອງແມ່ນບໍ່? ມາກ່ອນ ມາເຂົ້າຈ້າວ ແລ້ວກະຂົ້ວ ແລ້ວກະຂົ້ວ ຂົ້ວແລ້ວ ແລ້ວເຮົາກະມາຄັ້ນໃສ່ນຳກັນ ຄັ້ນໃສ່ກັບໜັງໝູ ໜັງໝູ ຊາວໃສ່ໜັງໝູ ແລ້ວກະເອົານ້ຳປາເຮົາຂົ້ວແລ້ວ ເຮົາກະມາຊາວໃສ່ໜັງໝູ. ຜູ້ໃດມັກແປ້ງນົວກະໃສ່ແປ້ງນົວແມ່ນບໍ່? ໃສ່ນ້ຳຕານບ່ວງໜຶ່ງ ໃສ່ນ້ຳຕານບ່ວງໜຶ່ງ ໃສ່ເກືອແມ່ນບໍ່? ເອີ ໃສ່ເກືອ. ເກືອ ແປ້ງນົວ ແລ້ວກະຫຼັງຈາກຄັ້ນແລ້ວ ແລ້ວເຮົາກະ ມັນເປັນແບບນີ້ນີ້ ຄັ້ນແລ້ວ ມັນຍັງສີບໍ່ງາມ ເພາະມັນເປັນນ້ຳເກືອ. ໂອ້ ເພິ່ນໃສ່ເກືອຫຍັງນີ້? ເກືອສຳລັບເຮັດສົ້ມໝູແມ່ນຫຍັງ. ໂອ້ ໂອເຄ. ມັນມີພິເສດ ບັດແລ້ວມັນກະແດງໄດ໋. ຢາກເບິ່ງເກືອບໍ່? No, it's okay. Yeah. ແປວ່າຫຼັງຈາກລາວເຮັດນັ້ນແລ້ວເລີຍ ລາວກະເຮັດ ແລ້ວກະມາຫໍ່ເນາະ ຄັ້ນແລ້ວລຽບຮ້ອຍ ແລ້ວກະຫໍ່ ຫໍ່ແລ້ວກະໃສ່ຜັກທຽມ ໝາກເຜັດ ເຮັດແລ້ວລຽບຮ້ອຍແລ້ວ ມັນກະມາເປັນແບບນີ້ນີ້ເດ້ ງາມ. ກະວ່າສອງມື້ສາມມື້ກະໄດ້ກິນແມ່ນບໍ່? ສາມມື້ໄດ້ກິນ. ແຊບ. ຫໍ່ບໍ່ເກັ່ງນະ ແຕ່ມັນແຊບເດີ້ ຫໍ່ບໍ່ເກັ່ງກະແຊບ. But I could not find the fact that he brought the head of that fish to a museum in London. Oh, how about that? You know, there's a TV show called River Monsters, and the guy who is the host of that show is a marine biologist. And so he travels around the world fishing for the largest predatory fish. And he went to Laos and Mekong, and he fished with the rod and reel, you know, and caught this giant cat. It must be ປາບຶກ. Yeah, huge. ບັກໃຫຍ່. What area did he say? I don't know. You can find it. It's easy. Maybe go on YouTube and look up River Monster. Just a little bit north of Vientiane. It's very deep water. Because there is a rapid up there.